ສະບາຍດີອີກຄັ້ງທຸກຄົນເອີຍ ຕໍ່ເດີຄລິບນີ້. ໂອ້ ເບື້ອງຂວາມືນີ້ກະມ້າງຄັກ ເຮືອນບໍ່ ແລ້ວກໍມີຄົນເຊົ່າບໍ່. ອັນນີ້ຕອນນີ້ເຮົາຢູ່ເຂດບ້ານດອນໜູນ ຢູ່ເຂດດອນໜູນເນາະ. ດຽວເຮົາຊິລ້ຽວເຂົ້າໄປທາງດົງໂດກ ມຊ ທຸກຄົນ ເປັນເສັ້ນທາງເລກທີ 13 ເໜືອ. ພາເບິ່ງການສັນຈອນໃນຍາມແລງເນາະ ວ່າຈະເປັນຈັ່ງໃດຫັ້ນນະ. ພາອອກ ພາເບິ່ງ ພາຊົມ. ເຂດນີ້ນີ້ ທຸລະກິດຄົນຈີນນີ້ກໍມີຢູ່ເດ້ທຸກຄົນເດ້. ປະປົນ ແຕ່ວ່າບໍ່ຫຼາຍເທົ່າຄົນລາວເຮົາ ເຂດດອນໜູນນີ້ນະ ມີຢູ່ປະມານ 5 ຫາ 10 ເປີເຊັນ. ການສັນຈອນ ນີ້ທາງໜ້ານີ້ ຄັນຖ້າເຮົາແລ່ນຊື່ເຂົ້າເມືອງເລີຍເນາະ ເປັນຖະໜົນໄກສອນ ພົມວິຫານ ທຸກຄົນ. ເຂົ້າເມືອງກໍໄປທອດໃສ່ເຂດປະຕູໄຊພຸ້ນແຫຼະ. ເຮົາຈະລ້ຽວອັນນ່າຂວານີ້ເຂົ້າໄປທາງດົງໂດກ ຖ້າລ້ຽວຊ້າຍມືເຮົາກໍໄປທາງຖະໜົນ 450 ປີ ທອດໃສ່ຂົວມິດຕະພາບລາວໄທເນາະ. ເບິ່ງວ່າແມັບເຮົາມັນຍັງຈະບັນທຶກໄດ້ອີກຫຼາຍ ດົນຈັກນາທີ ເພາະວ່າແມັບໂຕນີ້ມັນທັງໝົດມັນໄດ້ຢູ່ປະມານ 2 ຊົ່ວໂມງເນາະ ທັງໝົດ. ແລ້ວເຮົາກໍບັນທຶກໄດ້ສອງຄລິບແລ້ວເດ້ ກໍຍັງຢາກບັນທຶກອີກບາດນີ້. ຂາກັບກໍຢາກເກັບບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ. ວຽງຈັນບ້ານເຮົາ 2026 ເອີ. ອັນຂອງຮ້ານຄ້ານີ້ກໍຫຼາຍຢູ່ ອາຫອກອາຫານຕາມແຄມຖອກແຄມທາງ. ໂອ້ ເບື້ອງນັ້ນລົດບັນທຸກ ຄົນນີ້ໃສ່ປ້າຍໂຄສະນາເດ້. ເຂດທາງຄູ່ເຂດນີ້ນະ ແລງວັນອາທິດນີ້ລົດກໍຄ່ອນຂ້າງວ່າເບົາຫູບາງຕາຢູ່. ບ່ອນສາກລົດໄຟຟ້າກໍຫຼາຍຢູ່ເນາະ ແຕ່ລະຜູ້ ແຕ່ຊຸມື້ນີ້ນັບມື້ເພີ່ມຂຶ້ນໃນບ່ອນສາກລົດໄຟຟ້ານີ້. ແຕ່ວ່າມັນກໍເປັນແບຣນເຂົາເຈົ້າລົງທຶນຄືກັນ ຜູ້ໃດຊິຕິດຕັ້ງແບບໃດແບບໃດ ເພິ່ນກໍຈະມີແບບນັ້ນໃຫ້. ປັດຈຸບັນນີ້ທາງພາກລັດເພິ່ນໃຫ້ຂະຫຍາຍແຕ່ລະປ້ຳນ້ຳມັນນີ້ນະ ຕ້ອງໃຫ້ມີບ່ອນສາກລົດໄຟຟ້ານະ ຄວາມໝາຍແຕ່ລະປ້ຳນ້ຳມັນໃນເຂດນະຄອນຫຼວງ ແລ້ວກໍທົ່ວປະເທດແຫຼະ ເວົ້າໄປລະ ເພາະວ່າເພິ່ນເນັ້ນລົດ EV ລົດ EV ເນາະ ເນັ້ນລົດໄຟຟ້າ. ຊຸມື້ນີ້ຢູ່ບ້ານເຮົາເພິ່ນກຳລັງເນັ້ນລົດໄຟຟ້າ ຫຼຸດຜ່ອນການນຳເຂົ້າລົດນ້ຳມັນເຊື້ອໄຟ ໃຫ້ ປະຊາຊົນຫັນມາໃຊ້ລົດໄຟຟ້າປະປົນເປັນສ່ວນໜຶ່ງໄປຫັ້ນນະ ກະຫຼຸດຜ່ອນໄດ້ຫຼາຍຢ່າງເນາະ. ລົດໄຟຟ້າກະເປັນສິ່ງທີ່ດີຕໍ່ສະພາບແວດລ້ອມ ແລະ ມົນລະພິດທາງອາກາດ. ປັດຈຸບັນນີ້ຊີຊັນໃໝ່ເຂົ້າມາກະຄືລົດເມ BRT ນີ້ ໃນຕົວເມືອງເຮົາ ແຕ່ກ່ອນບໍ່ມີ ມີແຕ່ລົດເມຂຽວ ລົດສອງແຖວ ລົດອັນນັ້ນ. ແຕ່ວ່າຍາມນີ້ ໂອ້ ຫຼາຍແລ້ວທຸກຄົນເອີຍ ສາມາດເລືອກໃຊ້ເລືອກຂີ່ລົດບໍລິການໄດ້ ລົດແອັບກະມີ ລົດແທັກຊີ ລົດ ມີຫຍັງຫຼາຍ ໄວໆເລີຍ ລົດຈັກ. ການສັນຈອນທຸກຄົນເອີຍ ພາເບິ່ງພາຊົມ. ຍາມແລງວຽງຈັນບ້ານເຮົາ. ມີເຂດດົງໂດກ ມຊ ລະເຂດນີ້. ເຮົາຊິເຂົ້າໄປທາງຄຳຮຸ່ງເນາະ ຄຳຮຸ່ງ ສີວິໄລ ແຖວນີ້ ແລ້ວກະສອດອອກໄປທາງນັ້ນພຸ້ນ ເບິ່ງຕົວຈິງວ່າຈະໄປທາງໃດ. ລໍລຸ້ນໄປອັນດຽວ. ການສັນຈອນຍາມແລງວຽງຈັນບ້ານເຮົາ ແລງມື້ວັນອາທິດ ພາເລາະຊົມເມືອງ ຂ້າມທາງໄປທາງນັ້ນເດ້ບັດນີ້. ປະຕູກຳແພງອັນນີ້ເພິ່ນກະແລ້ວຫຼາຍແລ້ວເດ້. BRT ລ້ຽວໂຄ້ງນີ້ເດ້ນີ້. ລ້ຽວໂຄ້ງເຂົ້າໃນເມືອງຄືນເລີຍ. ອັນນີ້ກະມີຮ້ານປີ້ງຮ້ານຫຍັງຫຼາຍເລີຍ ປີ້ງງົວ ປີ້ງງົວ ປີ້ງງົວ. ສອງສາມຮ້ານບໍ່ໄດ້ນະນີ້ ດຽວນີ້ ອັນນີ້ເຂດຄຳຮຸ່ງຕໍ່ໃສ່ເຂດສີວິໄລເນາະທຸກຄົນ ເຂດນີ້ນະ ເມືອງໄຊ ເມືອງໄຊທານີ. ການສັນຈອນໃນມື້ວັນອາທິດກໍຊິປະມານນີ້. ໂອ້ ດຽວນີ້ມີຮ້ານຄ້າ ມີເປີດໃໝ່ເດ້. ຖະໜົນສາຍນີ້ນີ້ ກໍທຸລະກິດຈະຫຼາຍຢູ່ເນາະ ສອງຂ້າງທາງນີ້ ຫ້າງຮ້ານແມ່ນຫຍັງຕ່າງໆ. ສ່ວນຫຼາຍຈະເປັນຂອງຄົນລາວເຮົາ. ບໍ່ມີລົດມັກຕິດເດ້. ລ້ຽວຂວາໄປສອດໃສ່ຫ້ວຍຫົງ ລ້ຽວຊ້າຍເຂົ້າໄປຜາຂາວ. ໄຟກ້ອງມັນຍັງຢູ່ ໄດ້ໝັ່ນເບິ່ງ. ຖ້າມັນປິດຕອນໃດແລ້ວກໍຊິວ່າໝົດ ສຳລັບຄລິບແລງມື້ນີ້ນະທຸກຄົນ. ພາເລາະເບິ່ງລວມໆ ວຽງຈັນບ້ານເຮົາໃນຍາມຫົວຄ່ຳຫົວແລງ. ຟ້າລົມ. ແບຣນກອກໆ ເກົາຫຼີນີ້ເຂົ້າມາບ້ານເຮົານີ້ຫຼາຍເດີທຸກຄົນເດີ. ນີ້ເປັນສະຖານີກອກໆນະ. ຕະຫຼາດເບິ່ງນັ້ນ ຕະຫຼາດສີໄລ. ໄປທາງຫ້ວຍຫົງ ໄປທາງ 450 ປີ ໄປທາງຫ້ວຍຫົງ ຫຼືວ່າຈະໄປທາງໂຮງໝໍ 103 ໄປທາງໂຮງໝໍ 103 ຊະເນາະ. ທາງເຮົາໄປທາງນັ້ນຈະລັດນີ້ ດຽວຂວານີ້ ໄປທອດຕະຫຼາດຫ້ວຍຫົງ ເຂດຕະຫຼາດຫ້ວຍຫົງ ໄປທາງໂຮງໝໍ 150 ຕຽງ ທອດເອົາ. ໂອ້ ແຖວນີ້ໄຟມືດເວີຍ ເສົາໄຟເຍືອງທາງບໍ່ຮຸ່ງ. ນົນນັ້ນນະ ເຮົາມາຕັ້ງແຕ່ປີເຂົ້າດົງໂດກມານີ້ ເປັນຖະໜົນດົງໂດກ ຄວນຕ້ອງ ຈອມມະນີ ທີ່ເຮົາໃຊ້ສັນຈອນຢູ່ນີ້ນະ. ມີອາຫານຈີນຢູ່ນີ້ນຳ. ໂພນສະຫວ່າງ ນ້ຳມັນເບິ່ງກ້ອງນີ້ຍັງບັນທຶກຢູ່ນີ້ ແມັບ ແມັບ ແມັບຢູ່. ເບື້ອງອັນນ່າ ຂວາມືເຮົາຈະເປັນໂຮງໝໍ 150 ຕຽງ ໂຮງໝໍມິດຕະພາບ 150 ຕຽງ. ໂຮງໝໍໃຫຍ່ໆຢູ່ໃນນະຄອນຫຼວງວຽງຈັນນີ້ກະມີໂຮງໝໍ 150 ຕຽງນີ້ ໂຮງໝໍມະໂຫສົດເນາະ ໂຮງໝໍ 103 ສາມໂຮງໝໍນີ້ແຫຼະ ໃຫຍ່ກວ່າໝູ່ໃນນະຄອນຫຼວງວຽງຈັນນະ. ລົດບໍ່ຕິດ ອັນນີ້ທຳມະດານີ້ ຈັນຮອດສຸກນີ້ ໂອ້ ມາແມ່ນແຖວນີ້ 4-5 ໂມງແລງນີ້ລົດຕິດ. ມັນກໍບໍ່ຕິດດອກ ມັນຫຼາຍຫັ້ນນະ ມັນກໍໄປໄດ້ຢູ່ ແຕ່ມັນຄ່ອຍໄປ ໄປໄດ້ຊ້າ. ໄປ ໄປ ໄປ. ນີ້ຄືບັນຍາກາດສົດໆເດີທຸກຄົນເອີຍ ນີ້ພາເບິ່ງ ພາສັນຈອນຢູ່ນີ້. ທາງຫຼັງເຮົາຈະເປັນເຂດໂຮງໝໍ 150 ຕຽງລົງມາເນາະ. ເຮົາມຸ່ງໜ້າໄປນີ້ເຂດໂຮງກາຍະສິນ ເຮົາມຸ່ງໜ້າໄປທາງໜ້າເຮົາໄປ. ທາງໜ້າກໍຈະເປັນເຂດຕະຫຼາດໂພນຕ້ອງຈອມມະນີ. ຄລິບເຮົາຍັງບັນທຶກຢູ່ເນາະ ຖືວ່າໄດ້ດົນຢູ່. ຟ້າລົມຄືຝົນຊິຕົກນີ້ນະ. ແມ່ນດຶກໆມາຢ້ານລົງວືບວາບວືບວາບບໍ່ນີ້. ຕົກກາງຄືນນີ້ໄຄເນາະ ບໍ່ລຳບາກໄປວຽກໄປງານ ເຮັດໃຫ້ເຮົານອນຫຼັບອີກ. ເຂດທາງໜ້ານີ້ເຂດຕະຫຼາດໂພນຕ້ອງ ຈອມມະນີເນາະ. ນີ້ ສິ້ນດາດຢູ່ເບື້ອງນັ້ນ ຄົນເຕັມ. ສາຂາໜຶ່ງຢູ່ນີ້ ສາຂາສອງເຮົາໄປເປີດຢູ່ໜອງໜ້ຽງ ເຮົາເຄີຍໄປກິນເທື່ອໜຶ່ງ. ກະຖືວ່າໂອເຄຢູ່ເນາະ ສຳລັບຜູ້ທີ່ມັກເປັນແບບບຸບເຟ. ປີ້ງຫົວໝູນີ້ເຂົາມາກິນຫຼາຍຕົວນີ້. ນີ້ເຮົາມາທາງຮອດພີ້ແລ້ວ ເຂດທາງໜ້າເຮົາກໍຈະເປັນເຂດໂຮງກາຍະສິນແລ້ວເນາະທຸກຄົນ. ພາເບິ່ງການສັນຈອນຍາວໆ ລຽວທາງ ວຽງຈັນບ້ານເຮົາທຸກຄົນ. ໄດ້ເບິ່ງທັງມື້ສວຍ ໄດ້ເບິ່ງທັງຫົວແລງ. ສ່ວນຫຼາຍຄລິບຂອງເຮົາຈະເປັນຕອນແລງເນາະທຸກຄົນ 5 ໂມງແລງ ເພາະວ່າເລີກວຽກເລີກງານແລ້ວຈຶ່ງໄປເລາະນະ. ຕົ້ນສວຍໃນມື້ໃດເຮົາພັກວຽກກໍຈຶ່ງໄປເລາະ. ບິກຊີ ຊື້ນ້ຳກິນບໍ່? ກິນນ້ຳ. ນ້ຳຫຍັງດີເນາະ. ນ້ຳຊາຈອກຊາຂຽວ. ຊາອັນນີ້ໃຊ່ເນາະ ຊາຈີນ ມະນາວ. 12. ຊື້ນ້ຳ ນີ້ເປັນຊາຈີນ ມະນາວ. ພວກນັ້ນເຂົາເຈົ້າເຮັດເປັນສັງເຄື່ອງສັງ. ສຽງລົດລາວບໍ່ທຳມະດາ. ໄປ. ທຳມະດາ. ກາຍໂຄ້ງໄປທາງເບື້ອງອັນນ່າ ຂວາມືເຮົາ ຈັກໜ້ອຍກໍຮອດເຂດໂຮງກາຍະສິນແລ້ວ. ເບິ່ນ ເບິ່ນ ສວກທຸລຽນ. ໂຮງກາຍະສິນເນາະ ເບື້ອງຊ້າຍ ເບື້ອງຂວາ ເບື້ອງຂວາມືເຮົາ. ຍິ່ງລ້ຽວຂວາກໍໄປທາງດ່ານມີໄຊພຸ້ນແຫຼະ. ລົດໄຟແດງ.ແດງໂຄ້ງຄັນຄຳ ບາດນີ້ເຮົາລ້ຽວເຂົ້າຖະໜົນອັນນ່າ ອາຊຽນເນາະ ລ້ຽວຂວາ ລ້ຽວຊ້າຍກໍໄປສອດໃສ່ເຂດປະຕູໄຊ ໄປຊື່ກໍສອດໃສ່ເຂດແຄມຂອງພຸ້ນແຫຼະ ລ້ຽວໄປທາງນີ້. ອອກມາຈວດໆເລີຍເວີຍ. ບື້ອງທ່ວງຢູ່. ນີ້ໄຟແດງໄຟຂຽວມັນບໍ່ໄດ້ເປີດເລີຍ. ທາງໜ້ານີ້ເປັນເຂດຊັງຈຽງແລ້ວເດ້ ທາງໜ້າເຮົານີ້ ເຂດຊັງຈຽງ ເຂດເສດຖະກິດຈີນໄປແລ້ວແຖວນີ້ນະ. ເຫັນໜັງສືຈີນແດງໄຟຫຼາຍແລ້ວເດ້ແຖວນີ້. ບໍ່ໄດ້ໄຕ້ຫຼ້າເດ້ ຄວນປ້າຍໄຟ ປ້າຍໜັງສືຈີນນີ້ ເຂົາເຈົ້າໄດ້ເສຍຄ່າອາກອນມາຫຍັງເດ້ ປ້າຍໄຟ ປ້າຍ LED ນະ. ຜູ້ໃດໄຕ້ຫຼາຍແຮງໄດ້ເສຍຫຼາຍ ຜູ້ໃດໄຕ້ຫຼາຍ ເຂົາເຈົ້າໄລ່ເປັນແມັດກະເຣ ໄລ່ເປັນອັນນັ້ນເອົາ ໄຕ້ຫຼາຍກະເສຍເງິນຫຼາຍ ໄຕ້ໜ້ອຍກະເສຍເງິນໜ້ອຍ. ແຕ່ວ່າເຂົາເຈົ້າມັກໄຕ້ເດ້ ຄົນຈີນນີ້ ບໍ່ວ່າຈະເປັນຮ້ານອາຫານບໍ ແມ່ນຫຍັງຕ່າງໆ ໄຕ້ໝົດເລີຍ. ຈຸດເດັ່ນເປັນເອກະລັກເຂົາເຈົ້າ ມັກໄຕ້ໄຟ ເພື່ອເປັນການດຶງດູດຜູ້ຄົນເນາະ. ຄົນເຮົານີ້ມັນເຂົ້າຫາຄວາມຈະເລີນເດ້ ໄຟແສງສີຮຸ່ງຈົນເທື່ອນ ມັນໄປໂລດແຫຼະ. ເຂດນີ້ລະເປັນເຂດເສດຖະກິດຄົນຈີນໝົດລະ ເຂດທຳມາຄ້າຂາຍຂອງຄົນຈີນໃນວຽງຈັນ. ໂຮງແຮມ ບ້ານພັກ ອາພາດເມັນ ຮ້ານອາຫານ ບໍລິສັດຄົນຈີນ ລະແມ່ນທີ່ຕັ້ງເຂົາ ລະແມ່ນຢູ່ເຂດນີ້ແຫຼະ. ຜູ້ສາວນີ້ກໍໄປຂອງເຂົານີ້ຫຼາຍ ສາວລາວນີ້ ປານລູກກໍພໍແລ້ວ ຜູ້ສາວເນາະ ສາວຜູ້ບ່າວ. ເຂດຊັງຈຽງແລ້ວນີ້ທຸກຄົນນະ. ໂອ້ ແມ່ນພໍຍັງລອດມາຮອດເຂດນີ້ພີ້ເສີຍເນາະ. ນີ້ຕົກມັກແມັກມັກແມັກ ຄືຊິຕົກແທ້ເດ້ນີ້. ປະມານນີ້ຊະທຸກຄົນ ໃນຄລິບນີ້ນະ ຍາວຍືດສົມຄວນລະເນາະ ພາເບິ່ງພາຊົມມາກໍໄດ້. ໄປຊື້ໝີ່ຈີນໃຫ້ໄປກິນກັນ. ໂອ້ ເຂົ້າໄປເຫັນຄົນ ໂອ້ຍ. ຕົວໃດວ່າເຜັດ ຕົວນີ້ວ່າເຜັດ. ຕົວນີ້ລະເຜັດນະ. ນີ້ເທົ່າໃດຕົວນີ້? ຕົວນີ້ເທົ່າໃດ? 4,400. ເອົາແຕ່ຕົວນີ້. ນີ້ເທົ່າໃດ? 3万，两个3万。 3万 3-4,000. ນີ້ອາຫານແລງເຮົາມື້ນີ້ ຕົ້ມໝີ່ ໝີ່ຈີນ. ໄປບາດນີ້ ເອົາ ຄລິບນີ້ປະມານນີ້ເດີທຸກຄົນເດີ ຍາວສົມຄວນເດ້ ເພາະວ່າແບັດມັນຊິໝົດກ່ອນເຮົາ ຄວາມຈຳຊິໝົດກ່ອນ ກໍໝົດ ຍັງບໍ່ທັນໝົດເທື່ອ. ເບິ່ງຂວາມືນີ້ ປາດ ຜູ້ສາວຫຼາຍນະ.